າຍດີ, ຜົມນ້ອງມາຈາກຫ້ອງ BF117. ມື້ນີ້ຈະມາສະຫຼຸບບົດຮຽນບົດທີ 4 ຂອງວິຊາກວດສອບບັນຊີ. ກຸ່ມຂອງນ້ອງມີ ທ້າວ ດາວິດ ສະໝອນ, ນາງ ບົວລອງ, ທ້າວ ອຳພະວັນ, ທ້າວ ລາຊາ. ກວດສອບບັນຊີສະແດງຄວາມຄິດເຫັນຕໍ່ເອກະສານລາຍງານການເງິນຢ່າງບໍ່ເໝາະສົມ ຫຼື ບໍ່ຖືກຕ້ອງກັບຄວາມເປັນຈິງ ທີ່ມີສາລະສຳຄັນ ຫຼື ມີຂໍ້ຜິດພາດ. ຂໍ້ 1.1 ປະເພດຂອງຄວາມສ່ຽງ ປະກອບມີສາມປະເພດຄື ໜຶ່ງ ຄວາມສ່ຽງໃນຕົວ, ສອງ ຄວາມສ່ຽງດ້ານການຄວບຄຸມ, ສາມ ຄວາມສ່ຽງທີ່ຈະຄົ້ນພົບຂໍ້ຜິດພາດ. ຂໍ້ 1 ນ້ອຍ ຄວາມສ່ຽງໃນຕົວ ໝາຍເຖິງຄວາມສ່ຽງທີ່ມີຢູ່ ຫຼື ແອບແຝງໄວ້ພາຍໃນການດຳເນີນທຸລະກິດຂອງອົງກອນເອງ, ເຊິ່ງອາດສົ່ງຜົນກະທົບເຮັດໃຫ້ເອກະສານລາຍງານການເງິນບໍ່ຖືກຕ້ອງ. ຜູ້ກວດສອບສາມາດປະເມີນຄວາມສ່ຽງໃນຕົວຢູ່ສອງລະດັບ ຄື ຄວາມສ່ຽງໃນຕົວຂອງເອກະສານລາຍງານການເງິນ, ສອງ ຄວາມສ່ຽງໃນຕົວຂອງການເຄື່ອນໄຫວ ແລະ ຍອດຫຼຽນໃນບັນຊີ. ຂໍ້ 2 ນ້ອຍ ຄວາມສ່ຽງດ້ານການຄວບຄຸມ ແມ່ນຄວາມສ່ຽງທີ່ເກີດຈາກລະບົບການຄວບຄຸມພາຍໃນຂອງກິດຈະການ, ເຊິ່ງລະບົບດັ່ງກ່າວບໍ່ອາດສະກັດກັ້ນ ຫຼື ຄົ້ນພົບຂໍ້ມູນທີ່ເປັນການທຸຈະລິດ, ຂໍ້ຜິດພາດ, ປັບປຸງແກ້ໄຂໄດ້ດ້ວຍຕົນເອງ ແລະ ທັນກັບເວລາ, ເຊັ່ນ ຄັງເງິນຄວນເກັບເງິນສົດໄວ້ທີ່ປອດໄພ, ເຊິ່ງຕູ້ດັ່ງກ່າວ ຜູ້ກຳລະຫັດ ແລະ ກະແຈຄວນແຍກກັນຮັບຜິດຊອບ, ບໍ່ໃຫ້ຜູ້ດຽວເກັບກຳ ເພາະມັນຈະເຮັດໃຫ້ມີຄວາມສ່ຽງສູງ. 3 ນ້ອຍ ຄວາມສ່ຽງທີ່ຈະຄົ້ນພົບຂໍ້ຜິດພາດ ຫຼື ຄວາມສ່ຽງຈາກການກວດສອບ ໝາຍເຖິງຄວາມສ່ຽງທີ່ເກີດຈາກຂະບວນການ ແລະ ການດຳເນີນງານຂອງຜູ້ກວດສອບທີ່ອາດມີຄວາມລົ້ມເຫຼວໃນການກວດສອບ. ຂໍ້ 1.2 ການພົວພັນຂອງບັນດາຄວາມສ່ຽງດ້ານການກວດສອບ. ຄວາມສ່ຽງໃນຕົວແມ່ນເກີດຈາກປັດໄຈນອກຕົວຂອງຜູ້ກວດສອບ, ຈຶ່ງບໍ່ສາມາດຄວບຄຸມຄວາມສ່ຽງດັ່ງກ່າວ. ສ່ວນຄວາມສ່ຽງທີ່ຈະຄົ້ນພົບຂໍ້ຜິດພາດແມ່ນເກີດຈາກພາກສ່ວນຂອງຜູ້ກວດສອບເອງ. ດ້ວຍເຫດນັ້ນ, ຄວາມສ່ຽງປະເພດນີ້ຈຶ່ງສາມາດຄວບຄຸມໄດ້ ໂດຍການວາງແຜນການກວດສອບໃຫ້ຮັດກຸມ ແລະ ທົ່ວເຖິງ. ແບບຕັ້ງຄວາມສ່ຽງດ້ານການກວດສອບບັນຊີ ເຊິ່ງມີສູດດັ່ງນີ້. ຄວາມສ່ຽງດ້ານການກວດສອບບັນຊີທີ່ຮອງຮັບໄດ້ ເທົ່າກັບຄວາມສ່ຽງໃນຕົວ ຄູນໃຫ້ຄວາມສ່ຽງດ້ານການຄວບຄຸມ ຄູນໃຫ້ຄວາມສ່ຽງທີ່ອາດຈະຄົ້ນພົບຂໍ້ຜິດພາດ. ຂໍ້ຕໍ່ໄປ ທ້າວ ລາຊາ ຈະຂຶ້ນມາລາຍງານ. ຄະນະກຳມະການພິຈາລະນາວິທີການປະຕິບັດການກວດສອບບັນຊີຂອງສະມາຄົມຜູ້ກວດສອບບັນຊີແຫ່ງສະຫະລັດອາເມລິກາ ໄດ້ກຳນົດປະເພດຂອງການຄວບຄຸມພາຍໃນໄວ້ໃນມາດຕະຖານການກວດສອບ ກ່ຽວກັບການປະເມີນຜົນຄຸນນະພາບພາຍໃນອອກເປັນສອງປະເພດຄື ໜຶ່ງ ການຄວບຄຸມດ້ານບັນຊີ, ສອງ ການຄວບຄຸມດ້ານການບໍລິຫານ. ການຄວບຄຸມດ້ານບັນຊີມີດັ່ງນີ້: ໜຶ່ງ ການອະນຸມັດລາຍການ, ສອງ ຄວາມຖືກຕ້ອງຂອງລາຍການ, ສາມ ຄວາມຄົບຖ້ວນ, ສີ່ ຄວາມຖືກຕ້ອງໃນການບັນທຶກບັນຊີ, ຫ້າ ການເກັບຮັກສາຊັບສິນ, ຫົກ ການສົມທຽບຍອດເຫຼືອ. ຕໍ່ໄປ ທ້າວ ເພັດສະໝອນ ຂຶ້ນມາລາຍງານ. ການຄວບຄຸມທາງດ້ານບໍລິຫານອາດຈຳແນກອອກເປັນສາມປະເພດຄື ໜຶ່ງ ການຈັດສ່ວນວຽກຕ່າງໆ, ການຝຶກອົບຮົມ ແລະ ນະໂຍບາຍກ່ຽວກັບພະນັກງານ, ສອງ ການວາງແຜນ, ການກຳນົດງົບປະມານ ແລະ ການເຮັດບົດລາຍງານທາງດ້ານການເງິນໃຫ້ຜູ້ບໍລິຫານ ເພື່ອໃຊ້ໃນການບໍລິຫານ, ສາມ ການກວດສອບພາຍໃນ. ຫ້າ ອົງປະກອບຂອງການຄວບຄຸມພາຍໃນ ຕາມແນວຄິດຂອງໂຄໂຊ ປະກອບມີຫ້າຢ່າງຄື ໜຶ່ງ ສະພາບແວດລ້ອມຂອງການຄວບຄຸມ, ສອງ ການປະເມີນຄວາມສ່ຽງ, ສາມ ກິດຈະກຳການຄວບຄຸມ, ສີ່ ຂໍ້ມູນຂ່າວສານ ແລະ ການສື່ສານ, ຫ້າ ການຕິດຕາມປະເມີນຜົນ. ຕໍ່ໄປ ທ້າວ ອຳພະວັນ ຂຶ້ນລາຍງານ. ສາມ ຂໍ້ 6 ອົງປະກອບຂອງການບໍລິຫານຄວາມສ່ຽງປະກອບມີແປດຢ່າງຄື ໜຶ່ງ ສະພາບແວດລ້ອມພາຍໃນ, ສອງ ການກຳນົດວັດຖຸປະສົງ, ສາມ ສີ່ ການປະເມີນຄວາມສ່ຽງ, ຫ້າ ການຕອບສະໜອງຄວາມສ່ຽງ, ຫົກ ກິດຈະກຳການຄວບຄຸມ, ເຈັດ ຂໍ້ມູນຂ່າວສານ ແລະ ການສື່ສານ, ແປດ ການຕິດຕາມປະເມີນຜົນ. ຂໍ້ເຈັດ ສະຫຼຸບ, ການປະເມີນຄວາມສ່ຽງດ້ານການກວດສອບບັນຊີເປັນບັນຫາທີ່ສຳຄັນ ເພື່ອກຳນົດປະລິມານຫຼັກຖານທີ່ຕ້ອງການມາສະໜັບສະໜູນຂໍ້ສະຫຼຸບຂອງຜົນການກວດສອບ. ພ້ອມກັນນັ້ນ, ຜູ້ກວດສອບຕ້ອງມີປະເມີນເຖິງສິດທິຜົນຂອງການຄວບຄຸມ ຫຼື ການຄຸ້ມຄອງພາຍໃນ. ສຳລັບໝໍ້ວຽນເອກະສານລາຍງານການເງິນແມ່ນເປັນພື້ນຖານທີ່ສຳຄັນອີກຢ່າງໜຶ່ງ ເພື່ອເຮັດໃຫ້ຜູ້ກວດສອບສາມາດເຂົ້າໃຈ ແລະ ເກັບກຳຂໍ້ມູນໄດ້ຢ່າງເໝາະສົມຍິ່ງຂຶ້ນ. ເຊິ່ງຜູ້ກວດສອບຕ້ອງຮູ້ຈັກໝູນໃຊ້ບັນດາຫ້ອງວຽນທັງຫ້າຫ້ອງວຽນຢ່າງມີວິທະຍາສາດ, ເພາະວ່າອົງການທີ່ແຕກຕ່າງກັນມັກຈະມີການເຄື່ອນໄຫວ ຫຼື ຈຸດພິເສດຂອງໃຜລາວ. ຜ່ານການລາຍງານຂອງພວກນ້ອງໝົດພຽງເທົ່ານີ້. ຂໍຂອບໃຈ.